ເຈົ້າ ຂໍອະນຸຍາດສຳພາດເລື່ອງບັນຫາສຸຂະພາບເນາະ. ອັນທຳອິດເຮົາຢາກຮູ້ຊື່ວ່າຊື່ຫຍັງ? ບຸນຍັງ. ບຸນຍັງເນາະ. ຢູ່ບ້ານໃດ? ແກ້ງເຕົ້ານັ້ນແຫຼະ. ເມືອງ ວິລະ. ເມືອງວິລະບູລີ ແຂວງສະຫວັນນະເຂດເນາະ. ແລະ ຢາກຂໍສຳພາດເລື່ອງບັນຫາສຸຂະພາບຜ່ານມາ ເຮົາມີບັນຫາເລື່ອງສຸຂະພາບເລື່ອງ ມັນເວົ້າເລື່ອງສຸຂະພາບຜ່ານມາຫັ້ນບໍ? ເຈົ້າ. ແຕ່ເກົ່າລະຂ້ອຍຍັງເຮັດວຽກເນາະ. ເຈົ້າ. ແລ້ວມີຫຍັງລະທາງເຂົາລະປິ່ນປົວ ໄປຢູກຢາລວງຫັ້ນແຫຼະ. ອັນເຮົາເຮັດວຽກຫຍັງຜ່ານມາ? ຢູ່ເກັບກູ້ລະເບີດຂອງບໍລິສັດລ້ານຊ້າງນີ້. ໂອ້. ແລ້ວມີຫຍັງເຮົາເຈັບໄຂ້ໄດ້ພະຍາດເປັນໄອເປັນໄປສັງ ກໍມີຢາລະງອກລະງັບຂອງເພິ່ນລະເອົາມາຊົງມາເລີຍ ເຮົາກິນເຮົາສັກເຮົາໄປສັງລະມັນໄຄ. ເຈົ້າ. ບັດນີ້ອອກມານີ້ມັນເຂົາເພິ່ນບໍ່ໄດ້ປິ່ນປົວນຳເດ້ບັດນີ້. ເຈົ້າ. ເຂົາກໍຕັດຂາດແລ້ວ. ເຈົ້າ. ລະກິນຢາ ເຮົາຊື້ຢານັ້ນອັນນີ້ໄປກວດຢູ່ໂຮງໝໍກໍກິນຢູ່ຄືເກົ່າແຫຼະ. ມັນບໍ່ໄດ້ຫຼຸດຜ່ອນບໍ່? ກໍບໍ່ໄດ້ຫຼຸດຜ່ອນ ແຕ່ວ່າມັນລະງັບຊົ່ວຄາວ. ລະງັບຊົ່ວຄາວເນາະ. ມັນລະງັບຊົ່ວຄາວຊື່ ເລີຍເອົາຢາຕົວນີ້ມາລະຊື້ກິນເບິ່ງລະ ສົມມຸດວ່າເຮົາກິນຕອນແລງຫັ້ນນະ. ເຈົ້າ. ສົມມຸດມັນຄັນຄໍ ເຮົາຢາກນອນ ເຮົາຢາກໄປສັງລະມັນຄັນຄໍ ເຮົາໄອລະເຮົາກິນໃສ່ພາໜຶ່ງ. ເຈົ້າ. ແລ້ວກໍໝົດຄືນເລີຍ. ເຈົ້າ. ຕື່ນມາມື້ເຊົ້າແລ້ວ ໂອ້ ຮູ້ຈັກວ່າມັນໄອມັນອັນນັ້ນ ແລ້ວກິນໃສ່ອີກ. ເຈົ້າ ເຈົ້າ. ກໍຢູ່ໄດ້ນຳໝູ່. ເຈົ້າບໍ່ໄດ້ກິນຕາມຄຳແນະນຳວ່າ ເຈົ້າຕ້ອງກິນມື້ໜຶ່ງອັນສາມເທື່ອ ເທື່ອໜຶ່ງສອງຝາ ເຮົາບໍ່ໄດ້ກິນແນວນັ້ນເນາະ. ບໍ່ໄດ້ກິນແນວນັ້ນເດ້ ຂ້ອຍ ປະຢັດ. ຄັນຄໍມາ ແມ່ນຢູ່ ມັນຄັນຄໍມາຍາມໃດລະ ມັນໄອມາຍາມໃດລະ ຂ້ອຍກິນໃສ່ລົດຝາໜຶ່ງ. ແລ້ວກໍຢູ່ ຢູ່ນັ່ງຫຼິ້ນນັ່ງໂຫນຳໝູ່ກາງເວັນນະ. ເຈົ້າ ເຈົ້າ. ໝູ່ມາຫຼິ້ນມາໂຫນຳ ແລ້ວບັດນີ້ ບັດມັນຄັນຄໍມັນໄອມາອີກ ຂ້ອຍກິນໃສ່ອີກ. ເຈົ້າ. ແລ້ວບໍ່ຈຳກັດວ່າມື້ໜຶ່ງກິນສອງຝາບໍ່ ສາມຝາ ບາງເທື່ອກໍຮອດສີ່ຝາຫ້າຝາກໍມີ ກິນໃສ່. ໂອ້ ກິນແບບວ່າ ຕາມພະຍາດ ຮູ້ສຶກວ່າມັນຂຶ້ນມາແລ້ວກິນໃສ່ໂລດ. ກິນໃສ່ໂລດ. ແລ້ວມີແຕ່ເທົ່ານັ້ນແຫຼະ. ເຈົ້າ ເຈົ້າ. ແລ້ວບັດນີ້ຖ້າສົມທຽບໃສ່ເລື່ອງເຮົາກິນປະເພດຢາອັນອື່ນຜ່ານມາ ມັນຈະເປັນແນວໃດເລື່ອງຢາຕົວນີ້? ອັນນີ້ກໍຫຼຸດ ຕົວນີ້ຫຼຸດ. ມັນຈະຮູ້ສຶກວ່າມັນຈະໄຄກວ່າຢາອື່ນເນາະ ເລື່ອງອາການໄອຈະຂຶ້ນເນາະ. ແຕ່ວ່າຕໍ່ໄປຍັງບໍ່ທັນຮູ້ຈັກ ເຮົາກິນຊ່ຳນີ້ລະຮູ້ຈັກວ່າຫຼຸດຊ່ຳນີ້. ເຈົ້າ ເຈົ້າ. ແລ້ວຕໍ່ໄປມັນຊິຄືເກົ່າບໍ່ຫຼືບໍ່ ລະເຮົາກິນໝົດຊະກ່ອນ ເຮົາຍັງຮູ້ຈັກ. ເຈົ້າ ເຈົ້າ. ເຮົາກິນໝົດອັນຈັກກວດລະຜ່ານມາ? ເຮົາກໍກິນໝົດກວດໜຶ່ງ. ເຮົາກິນໝົດກວດໜຶ່ງເນາະ. ມື້ເຊົ້ານີ້ເລີ່ມກວດທີສອງ ອັນຜູ້ເອື້ອຍຊື້ໄວ້ແດ່ແຫຼະ. ເຈົ້າ ເຈົ້າ. ອັນຂໍໂທດ ຜ່ານມາເຮົາໄດ້ສູບຢາໄດ້ບໍ່? ສູບແລ້ວບໍ່? ສູບຢາເລີຍເນາະ. ເພາະວ່າອາການຕົວນີ້ຫຼັກໆ ມັນຊິມາຈາກຢາສູບເນາະ. ແມ່ນແລ້ວ. ອາການຈາກຢາສູບ ເພາະວ່າໜຶ່ງ ຢາສູບມັນກະເປັນສາເຫດໃຫ້ເກີດພະຍາດຫຼາຍໆຢ່າງເນາະ. ແມ່ນ. ເນາະ ຖືວ່າໃຫ້ເຈົ້າສືບຕໍ່ກິນເນາະ. ແມ່ນ. ຖືວ່າຫັ້ນແຫຼະ ເພາະວ່າເລື່ອງຢາ ຄືເຈົ້າວ່າຜ່ານໆມາ ມັນຈະລະງັບຊົ່ວຄາວຂຶ້ນ ມັນກໍຂຶ້ນອີກເນາະ. ມັນຂຶ້ນອີກ. ແຕ່ວ່າຕົວນີ້ຄັນເຮົາກິນດົນໆໄປແລ້ວ ມັນຈະເຊົາ ຈະເຊົາເລີຍເນາະ ເລື່ອງຢາມະຫັດສະຈັນສະໝຸນໄພເນາະ. ເຈົ້າ ຂໍຂອບໃຈເນາະ ພໍເຮັດຈັ່ງຊີ້ກໍເພື່ອຢາກໃຫ້ຂໍ້ມູນຕົວນີ້ເຖິງຄົນທີ່ມີບັນຫາເລື່ອງສຸຂະພາບຄືກັນນີ້ແຫຼະ. ເຈົ້າ ຂອບໃຈຫຼາຍ.